າກນີ້ເຮົາໄປຕໍ່ກັນທີ່ສະຫະພັນກຳມະບານສານປະຊາຊົນສູງສຸດ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 4 ຂອງຕົນຂຶ້ນ. ທ້າຍອາທິດທີ່ຜ່ານມາ, ສະຫະພັນກຳມະບານສານປະຊາຊົນສູງສຸດ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 4 ຂອງຕົນຂຶ້ນ, ໂດຍການເປັນປະທານຂອງສະຫາຍ ຄູນ ຜາສຸກ ປະທານກຳມະບານສານປະຊາຊົນສູງສຸດ, ເຂົ້າຮ່ວມໂດຍສະຫາຍ ຄຳພັນ ສິດທິດຳພາ ປະທານສານປະຊາຊົນສູງສຸດ, ມີບັນດາຄະນະປະທານສະຫະພັນກຳມະບານ, ເລຂາຊາວໜຸ່ມ, ສະຫະພັນແມ່ຍິງ ແລະ ສະມາຊິກກຳມະບານພາຍໃນສານປະຊາຊົນສູງສຸດເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຄູນ ຜາສຸກ ໄດ້ຂຶ້ນຜ່ານບົດລາຍງານການເມືອງຂອງຄະນະບໍລິຫານງານສະຫະພັນກຳມະບານສານປະຊາຊົນສູງສຸດໃນໄລຍະຜ່ານມາ ແລະ ແຜນການທິດທາງໃນຕໍ່ໜ້າ. ຊຶ່ງໃນໄລຍະຜ່ານມາ, ສະຫະພັນກຳມະບານສານປະຊາຊົນສູງສຸດ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນຫຼັກ ເພື່ອໃຫ້ພະນັກງານສະມາຊິກກຳມະບານມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ແນວທາງຂອງພັກ, ໄດ້ເຊື່ອມຊຶມເອກະສານມະຕິຄຳສັ່ງຕ່າງໆຂອງພັກຂອງຊາດເປັນກົກ ແລະ ໄດ້ປຸກລະດົມໃຫ້ສະມາຊິກກຳມະບານທຸກສະຫາຍ ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຊຶ່ງມັນໄດ້ສະແດງອອກໃນປີທີ່ຜ່ານມາ. ສະຫະພັນກຳມະບານສານປະຊາຊົນສູງສຸດ ໄດ້ເພີ່ມທະວີການເຄື່ອນໄຫວປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳໃຫ້ແກ່ກຳມະກອນຊາວຜູ້ອອກແຮງງານ ແລະ ສະມາຊິກກຳມະບານຂອງຕົນ, ເປັນເຈົ້າການເຄື່ອນໄຫວຈັດຕັ້ງຂະບວນການແຂ່ງຂັນ 2 ດີ 5 ເປັນເຈົ້າ. ຜ່ານການແຂ່ງຂັນສາມາດຍາດໄດ້ທຸງໄຊກຳມະບານລາວ 3 ປີຕິດຕໍ່ກັນ ແລະ ຍັງໄດ້ຮັບການຍ້ອງຍໍເປັນກົມກອງລວມໝູ່ດີເດັ່ນ ແລະ ບຸກຄົນດີເດັ່ນ. ໃນນັ້ນ ໄດ້ຮັບໃບສົມມະນາຄຸນຈາກກົມໃຫຍ່ການເມືອງກະຊວງປ້ອງກັນປະເທດອີກໜຶ່ງໃບ. ໄດ້ເອົາໃຈໃສ່ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຄົ້ນຄວ້າພິຈາລະນາແກ້ໄຂຄະດີທີ່ເຂົ້າມາສານປະຊາຊົນພາກກາງ ແລະ ສານປະຊາຊົນສູງສຸດ ຈຳນວນ 3,288 ເລື່ອງ, ພິຈາລະນາແກ້ໄຂໄດ້ 3,122 ເລື່ອງ, ໄດ້ເປັນເຈົ້າການສ້າງ ແລະ ປັບປຸງນິຕິກຳຕ່າງໆທີ່ຢູ່ໃນຄວາມຮັບຜິດຊອບຂອງສານປະຊາຊົນສູງສຸດ ເຊັ່ນ ການປັບປຸງກົດໝາຍວ່າດ້ວຍການດຳເນີນຄະດີແພ່ງ ໄດ້ສຳເລັດໃນປີ 2012, ສ້າງກົດໝາຍວ່າດ້ວຍການດຳເນີນຄະດີເດັກນ້ອຍໄດ້ສຳເລັດໃນປີ 2013. ໂອກາດດັ່ງກ່າວກໍຍັງໄດ້ມອບໃບຍ້ອງຍໍ 2 ດີ 5 ເປັນເຈົ້າໃຫ້ສະຫະພັນກຳມະບານສານປະຊາຊົນສູງສຸດ ແລະ ບຸກຄົນດີເດັ່ນໃນປີທີ່ຜ່ານມາ ມີຈຳນວນ 179 ສະຫາຍ ແລະ ມອບຫຼຽນໄຊ 5 ປີໃຫ້ແກ່ສະຫະພັນກຳມະບານສານປະຊາຊົນສູງສຸດນຳອີກ. ຈາກນັ້ນກໍໄດ້ມີການປ່ອນບັດຄັດເລືອກເອົາຄະນະປະທານກຳມະບານສານປະຊາຊົນສູງສຸດຊຸດໃໝ່. ໃນນັ້ນໄດ້ມີຜູ້ລົງສະໝັກເຈັດສະຫາຍ, ເລືອກເອົາຫ້າສະຫາຍ, ຊຶ່ງໄດ້ເລືອກສະຫາຍ ຄູນ ຜາສຸກ ເປັນປະທານກຳມະບານອີກວາລະໜຶ່ງ, ສະຫາຍ ສົມສັກ ໄຕບຸນລັກ, ສະຫາຍ ຂຸນສຸວັນ ທຳມະວົງ ເປັນຮອງ ແລະ ອີກສອງສະຫາຍເປັນຄະນະ. ຕິດພັນກັບວັນສ້າງຕັ້ງອົງການກຳມະບານ.